ວັນທີ 21 ເດືອນ 2 2025. ຂ້ອຍເຊື່ອເລີຍວ່າທຸກຄົນຕ້ອງເຫັນຂ່າວໃຫຍ່ເນາະ ກ່ຽວກັບວົງການຄຣິບໂຕເຄີເຣນຊີເນາະ, ຊຶ່ງ Bybit ເຊິ່ງເປັນ Exchange ຊື້ຂາຍແລກປ່ຽນອັນດັບໜຶ່ງຂອງໂລກ ແມ່ນໄດ້ຖືກແຮັກ Ethereum ໄປປະມານ 1.4 ພັນລ້ານດອນລາສະຫະລັດ ໃນຂະນະທີ່ກຳລັງເຮັດທຸລະກຳເນາະ, ເຮັດໃຫ້ຂ້ອຍຕະໜັກເຖິງຄວາມປອດໄພໃນການເກັບຮັກສາ Bitcoin ຫຼືວ່າ BTC ຢູ່ໃນ Exchange ຫຼືວ່າກະເປົາ Hot Wallet ແລະ ເຮັດໃຫ້ຂ້ອຍນຶກເຖິງກະເປົາ Cool Wallet ໂຕນີ້. ເຊິ່ງໂຕນີ້ເນາະ ມັນເປັນກະເປົາ Cool Wallet ເນາະ ຫຼືວ່າກະເປົາ Hardware Wallet ທີ່ມີຄວາມປອດໄພສູງເນາະ. ຂໍ້ດີຂອງມັນກໍຄື ມັນຈະເປັນລະບົບແບບ Air Gap ໂດຍການສະແກນໄປສະແກນມາເນາະ, ບໍ່ມີການເຊື່ອມຕໍ່ກັບອິນເຕີເນັດແຕ່ຢ່າງໃດ. Hardware Wallet ທີ່ວ່າມີການເຊື່ອມຕໍ່ທາງ Bluetooth ຫຼືມີການເຊື່ອມຕໍ່ທາງສາຍ USB ແຕ່ຢ່າງໃດ, ແຕ່ມັນຈະເປັນລະບົບ Air Gap ທີ່ໃຊ້ໂດຍການສະແກນໄປສະແກນມາ Offline 100%. ສອງ ແມ່ນໃຊ້ງານງ່າຍ ສະດວກສະບາຍ, ເຮົາສາມາດພົກພາໄປໃສກໍໄດ້ ໂດຍທີ່ມັນບໍ່ໄດ້ໜັກກະເປົາເລີຍ ເພາະວ່າມັນມີຂະໜາດພຽງແຕ່ເທົ່ານີ້ ປະມານ 3 ນິ້ວ. Hardware Wallet ໂຕນີ້ຂ້ອຍກໍຊື້ໄປປະມານ 45 ດອນລາສະຫະລັດເນາະ, ຕີເປັນເງິນກີບກໍປະມານລ້ານປາຍເນາະ, ປະມານລ້ານສາມ ລ້ານສີ່ນີ້ແຫຼະ. ຂໍ້ເສຍຂອງ SafePal ກໍຄື ໜຶ່ງ ແມ່ນມັນຈະມີກ້ອງທີ່ວ່າຄ່ອນຂ້າງນ້ອຍເນາະ, ເວລາທີ່ເຮົາສະແກນມັນຈະຄ່ອນຂ້າງຍາກໜ້ອຍໜຶ່ງເນາະ, ແມ່ນເຮົາຕ້ອງງຽງໄປງຽງມາຈັ່ງຊີ້. ເຊິ່ງຂ້ອຍຄິດວ່າມັນເປັນສິ່ງທີ່ມັນຄ່ອນຂ້າງຍາກຫຼາຍເນາະ ໃນການທີ່ເຮົາຈະເຮັດທຸລະກຳ. ສອງມາແມ່ນ ຖ້າເຄື່ອງຂອງເຮົາບໍ່ໄດ້ມີການອັບເດດ ຫຼືວ່າເຄື່ອງຂອງເຮົາມັນເກົ່າຈົນເກີນໄປ ກໍຈະເຮັດໃຫ້ເຮົາບໍ່ສາມາດທີ່ຈະສະແກນໄປສະແກນມາ ເພາະວ່າມັນບໍ່ໄດ້ຮອງຮັບ. ຂໍ້ສຸດທ້າຍເນາະ ທີ່ວ່າຂ້ອຍຄ່ອນຂ້າງວ່າຕະໜັກໃຈໜ້ອຍໜຶ່ງເນາະ ໃນການຝາກໄວ້ກັບກະເປົາຂອງ SafePal ຫຼືວ່າກະເປົາ Hard Wallet ຕົວນີ້ເນາະ, ຕົວນີ້ ແປັບໜຶ່ງນະ ນີ້ ຕົວນີ້. ເນື່ອງຈາກວ່າ SafePal ຕົວນີ້ແມ່ນມັນເປັນ Closed Source ເຊິ່ງຜູ້ຜະລິດ ຫຼືວ່າຜູ້ພັດທະນາການແມ່ນໄດ້ປິດເປັນ Closed Source ເຊິ່ງເຮັດໃຫ້ເຮົາບໍ່ສາມາດຮູ້ໄດ້ວ່າຜູ້ພັດທະນາການ ຫຼືວ່າຜູ້ສ້າງນັ້ນໄດ້ໃຊ້ໂຄດອີ່ຫຍັງແດ່. ຖ້າ Hardware Wallet ທີ່ດີ ສິ່ງທີ່ສຳຄັນກໍຄືມັນຈະເປັນລະບົບ ຫຼືວ່າມັນຈະເປັນ Open Source ເຊິ່ງ Open Source ກໍຄ່ອນຂ້າງວ່າຈະປອດໄພກວ່າ Closed Source ເພາະວ່າ Open Source ແມ່ນຜູ້ພັດທະນາການ ຫຼືຜູ້ທີ່ເຂົາສ້າງໂປຣແກຣມ ຫຼືວ່າສ້າງ Hardware Wallet ເພື່ອຄວາມປອດໄພຂອງຜູ້ໃຊ້ ແມ່ນສ້າງມາ ໜຶ່ງ ແມ່ນດ້ວຍຄວາມໂປ່ງໃສ, ສອງມາແມ່ນເຂົາເປີດເຜີຍວ່າເຂົາໄດ້ໃຊ້ຊອບແວ ຫຼືວ່າ Source Code ອີ່ຫຍັງໄປຢູ່ໃນເຄື່ອງ ຫຼືວ່າຢູ່ໃນຄອມພິວເຕີ ໃນ Hardware Wallet ຕົວນັ້ນ ເຮັດໃຫ້ເຮົາສາມາດກວດສອບໄດ້ວ່າຜູ້ສ້າງ ຫຼືຜູ້ພັດທະນາການແມ່ນໄດ້ໃຊ້ໂຄດອີ່ຫຍັງໄປແດ່. ແຕ່ໃນທາງກັບກັນເນາະ ສຳລັບ Closed Source ແມ່ນຜູ້ພັດທະນາການ ຫຼືຜູ້ສ້າງແມ່ນໄດ້ປິດ Source Code ບໍ່ໃຫ້ຜູ້ທີ່ໃຊ້ໄດ້ຮູ້ວ່າຕົວເອງໄດ້ໃຊ້ Source Code ມີຫຍັງແດ່ໄປໃນ Hardware Wallet ເຮັດໃຫ້ເຮົາບໍ່ສາມາດທີ່ຈະກວດສອບວ່າ Hardware Wallet ຕົວນີ້ຜູ້ສ້າງ ຫຼືຜູ້ພັດທະນາການນັ້ນແມ່ນໄດ້ໃຊ້ Source Code ອີ່ຫຍັງໄປແດ່. ເຊິ່ງຄວາມສ່ຽງຂອງມັນກໍຄື ມີໂອກາດທີ່ຜູ້ສ້າງ ຫຼືຜູ້ພັດທະນາການຈະໃຊ້ Source Code ເພື່ອດຶງເອົາ Seed ຫຼືວ່າວະລີລັບຂອງເຮົາ. ສຳລັບໃຜທີ່ໃຊ້ Hardware Wallet ທີ່ວ່າເປັນ Closed Source ກະຄວນມີຄວາມເຊື່ອໝັ້ນໃນຜູ້ພັດທະນາການ ຫຼືວ່າຜູ້ສ້າງ Hardware Wallet ຕົວນັ້ນ ວ່າເຂົາບໍ່ໄດ້ ດຶງ ຫຼືວ່າບໍ່ໄດ້ໃຊ້ຊອດໂຄດອີ່ຫຍັງເພື່ອດຶງເອົາຊີດ ຫຼືວ່າວະລີລັບຂອງເຮົາໄປ.